ສ ສີອຳພອນ ຫົວໜ້າກຸ່ມປູກຜັກອິນຊີ ຢູ່ບ້ານນາວຽງ ເມືອງຮຽມ ແຂວງຫົວພັນ. ກຸ່ມຂອງພວກເຮົາເລີ່ມຈັດຕັ້ງກຸ່ມຕົ້ນປີ 2016 ເນາະ ເປັນທ້າຍປີ 2015 ເນາະ. ກຸ່ມຂອງພວກເຮົາຫັ້ນເລີ່ມຈັດຕັ້ງທຳອິດມີຢູ່ 10 ຄອບຄົວ ມີເຮືອນໂຮມ 10 ຫຼັງ ມີເນື້ອທີ່ຢູ່ 2,100 ຕາແມັດ. ປັດຈຸບັນນີ້ເຫັນວ່າກິດຈະກຳການປູກຜັກເຮືອນໂຮມນີ້ ຖືວ່າໄດ້ຮັບຜົນດີພໍສົມຄວນເນາະ ເລື່ອງທີ່ວ່າການຂາຍປູກຜັກເນາະ ຈຶ່ງມາຂະຫຍາຍ. ປັດຈຸບັນນີ້ມີຢູ່ 25 ຄອບຄົວ ມີເຮືອນໂຮມຢູ່ 43 ຫຼັງ ມີເນື້ອທີ່ຢູ່ 7,892 ຕາແມັດ. ແລ້ວຢູ່ໃນກຸ່ມຫັ້ນໄດ້ຂະຫຍາຍອອກມາຫຼາຍ ແລ້ວມີຄອບຄົວທີ່ວ່າຕົວແບບເນາະ ຄອບຄົວທີ່ວ່າເດັ່ນກວ່າໝູ່ ຄືຄອບຄົວ ກີລະວອນເນາະ ທີ່ວ່າເຂົາເຈົ້າຫັ້ນແຕ່ກີ້ເຄີຍເຮັດນາ ນາຫັ້ນຈຳນວນເນື້ອທີ່ 12 ອາ 12 ອາຫັ້ນລະ ປູກເຂົ້າໄດ້ຢູ່ປີໜຶ່ງຫັ້ນ 13 ເປົາເນາະ ກໍໄດ້ຢູ່ປະມານ 500 ກວ່າກິໂລ. ແລ້ວລາວມາປ່ຽນທິດ ລາວມາປູກພືດເຊີເນື້ອທີ່ນາຫັ້ນ ແລ້ວປີໜຶ່ງຫັ້ນລາວສາມາດສ້າງລາຍຮັບໄດ້ 30 ເຖິງ 40 ລ້ານກີບຕໍ່ປີ. ມັນຈະມີຜັກທົ່ວໄປ ເພາະວ່າເຮົາຈະເນັ້ນປູກຕາມລະດູການ ທີ່ວ່າຊ່ວງໃດທີ່ເອົາໄດ້ຂາຍດີ ເຮົາຈະເນັ້ນພືດຜັກຊະນິດນັ້ນເນາະ. ລະດູແລ້ງນີ້ ກຸ່ມຂອງພວກເຮົາຈະມາເນັ້ນເລື່ອງການປູກຫົວກະລົດ, ຫົວໄຊເທົາເນາະ ແລ້ວກະຫົວວິດລຸດ ທີ່ວ່າສົ່ງໃຫ້ກຸ່ມຂອງໂຮງມັງເນາະ. ແລ້ວພືດຜັກຫັ້ນ ຊ່ວງນີ້ລາຄາມັນກໍບໍ່ຄ່ອຍຈະດີປານໃດ ມັນຫຼາຍຄົນປູກເລີຍລະ. ພວກເຮົາຈະບໍ່ມາເນັ້ນຫຼາຍ ເຮົາຈະມາເນັ້ນປູກປະເພດຫົວແຂງຫັ້ນ ສົ່ງໄປໃຫ້ກຸ່ມໂຮງມັງຢູ່ນະຄອນຫຼວງວຽງຈັນ. ປັດຈຸບັນການຕະຫຼາດນັ້ນສົ່ງໄປໃຫ້ເອື້ອຍນ້ອຍເນາະ ຢູ່ຊຳເໜືອຫັ້ນນະ ຖືວ່າເປັນຂາປະຈຳຫຼັກຂອງກຸ່ມ. ລາວກໍເກັບຊື້ຕະຫຼອດປີ ກຸ່ມຂອງພວກເຮົາລະສົ່ງໃຫ້ອາທິດໜຶ່ງຫັ້ນ ສາມເຖິງສີ່ເທື່ອ ແລ້ວກໍສົ່ງຢູ່ພາຍໃນຕະຫຼາດນີ້ ແລ້ວກໍຕ່າງເມືອງຕ່າງແຂວງທີ່ວ່ານະ ເຂົາເຈົ້າມາທ່ອງທ່ຽວບໍ ມາຊົມສວນນີ້ນະເນາະ ເຂົາເຈົ້າກໍໄດ້ມາຊື້ຊ່ວຍຊັ້ນຊະ. ແຜນໃນຕໍ່ໜ້ານີ້ ກຸ່ມຂອງພວກເຮົາກໍຄິດວ່າຈະຂະຫຍາຍກຸ່ມໂຕນີ້ນັ້ນໃຫ້ມັນມີຄວາມຍືນຍົງເນາະ ແລ້ວກໍຈະເລັ່ງລັດເລື່ອງຄຸນນະພາບເນາະ ໃຫ້ມັນສູງຂຶ້ນ ແລ້ວກໍພະຍາຍາມຊິໃຫ້ສູ້ຊົນໃຫ້ໄດ້ເພື່ອຢັ້ງຢືນພືດຜັກປອດສານພິດນີ້ເນາະ ຂອງກຸ່ມ. ກໍຢາກຝາກຝັງໃຫ້ພີ່ນ້ອງຊາວບ້ານຂອງພວກເຮົາເນາະ ທີ່ວ່າທີ່ເຮົາເຮັດໄຮ່ເຮັດນາຫັ້ນເນາະ ຫັນເຂົ້າມາປູກພືດນີ້ ທີ່ວ່າເປັນສິນຄ້າຫັ້ນນະເນາະ ເພື່ອສົ່ງອອກ ທີ່ວ່າມີລາຍຮັບໃຫ້ແກ່ຄອບຄົວ. ເຖິງເຮົາຈະມີລາຍຮັບນ້ອຍເນາະ ແຕ່ວ່າມັນຈະເປັນລາຍຮັບປົກກະຕິຂອງຄອບຄົວເຮົາ ທີ່ວ່າມີລາຍຮັບຢູ່ຕໍ່ເນື່ອງຫັ້ນນະ. ຖ້າວ່າທ່ານໃດເນາະ ຫາກສົນໃຈວ່າຢາກຊື້ຜັກເນາະ ບໍລິໂພກຜັກທີ່ປອດສານພິດຈາກກຸ່ມຂອງພວກເຮົານີ້ ກໍໂທມາຫາເບີໂທ 58582129 ເບີໂທຂອງຂ້າພະເຈົ້າ.